ຫຼັງຈາກທາຄຣີມບຳລຸງແລ້ວ ເຮົາກໍຈະມາທາຄຣີມຮອງພື້ນກັນ. ມື້ນີ້ແມ່ຄ້າຈະໃຊ້ສາມໂທນສີປະສົມກັນເດີ້. ເຊິ່ງມື້ນີ້ຢາກໄດ້ຄວາມແບບນຽນລະອຽດໜ້ອຍໜຶ່ງ ແມ່ຄ້າຈະລົງເປັນສີເຂັ້ມກ່ອນເນາະ ເພື່ອກົບຜິວ ເຮັດໃຫ້ຜິວເຮົາຮູ້ສຶກວ່າເປັນໂທນດຽວກັນກ່ອນເດີ້. ເກ່ຍໆໆລົງໄປເນາະ ແມ່ຄ້າຈະໃຊ້ແປງຄ່ອຍໆເກ່ຍ. ຫຼັງຈາກນັ້ນກໍຈະມາລົງໂທນສີທີສອງ ກໍຄືເປັນໂທນສີຜິວປະຈຳທີ່ເຮົາເລືອກເລີຍເນາະ. ແມ່ຄ້າໃຊ້ເບີ 2 ນີ້ແຫຼະ ເພາະເປັນຄົນຜິວສອງສີ. ຕໍ່ມາກໍຄືມາລົງໄຮໄລກັນ ຈຸດເກົ່າຈຸດເດີມ ຂ້າງກ້ອງຕາ ສັນດັງເດີ້ ແລ້ວກໍໜ້າຜາກໜ້ອຍໜຶ່ງ. ເກ່ຍໆລົງໄປເນາະ ເກ່ຍໆລົງໄປ ແລ້ວກໍຕົບເບົາໆໃຫ້ມັນລະອຽດ. ຮຽບຮ້ອຍແລ້ວກໍມາລົງໄຮໄລສີດຳ ປັບໂຄງໜ້າໂຄງດັງເນາະ. ຕໍ່ມາກໍມາທາລິບ ແມ່ຄ້າຈະລົງລິບໃສ່ແກ້ມເພື່ອຄວາມຕິດທົນ ແລ້ວກໍຄວາມແບບເຮັດໃຫ້ມັນລະມຸນຂຶ້ນເນາະ. ແກ້ມສອງຂ້າງ ກ້ອງຄາງ ແລ້ວກໍກັບປາຍດັງເດີ້. ຕໍ່ມາກໍຄືແປ້ງຝຸ່ນ ເຮົາຈະຕົບໆໆໃຫ້ມັນນຽນລະອຽດ ເພື່ອເມກອັບເຮົາແໜ້ນຂຶ້ນເດີ້. ຕົບໃຫ້ທົ່ວໃບໜ້າເລີຍ. ຕໍ່ມາກໍຄືການເກັບລາຍລະອຽດເນາະ ທັບໄປດ້ວຍແປ້ງພັບອີກເທື່ອໜຶ່ງ ເຮັດໃຫ້ເມກອັບເຮົາຮູ້ສຶກແບບແໜ້ນຂຶ້ນ. ຕົບໆໆໃຫ້ທົ່ວໃບໜ້າເດີ້. ເກັບລາຍລະອຽດຕື່ມດ້ວຍແປງເນາະ. ຕໍ່ມາແມ່ຄ້າຈະເລີ່ມແຕ່ງຕາແລ້ວ ກໍຄືແມ່ຄ້າຈະລົງສີຄຣີມໄຂ່ຢູ່ກ້ອງຄິ້ວເນາະ. ຕໍ່ມາກໍຄືເປັນສີຂາວນວນໜ້ອຍໜຶ່ງເນາະ ທັບໆລົງໄປຢູ່ທີ່ກ້ອງຄິ້ວເຊັ່ນດຽວກັນ. ຄ່ອຍໆທັບລົງໄປ. ຕໍ່ມາແມ່ຄ້າຈະຂັດເບ້າຕາເນາະ ເອົາສີນ້ຳຕານແຈ້ງໆໜ້ອຍໜຶ່ງເດີ້ ໃຊ້ແປງທີ່ແບບໃຫຍ່ໜ້ອຍໜຶ່ງເນາະ ຂັດລົງໄປທີ່ເບ້າຕາ. ຄ່ອຍໆຂັດເນາະ ຄ່ອຍໆຂັດ ໃຈເຢັນໜ້ອຍໜຶ່ງ ເພາະວ່າຄັນເຮົາລົງໜັກໄປແລ້ວມັນຊິແກ້ໄຂຍາກ. ຄັນລົງເບົາໆ ເຮົາຍັງຕື່ມໄດ້ແມ່ນບໍ່? ໂອເຄ ທັງສອງຂ້າງເລີຍ. ຄ່ອຍໆຂັດ ຄ່ອຍໆຂັດ. ຕໍ່ມາເອົາສີນ້ຳຕານເຂັ້ມເນາະ ທັບລົງໄປ. ແມ່ຄ້າຈະຄ່ອຍໆລົງ ເພາະວ່ານີ້ແຫຼະ ມັນຕ້ອງໄດ້ໃຊ້ເວລາໜ້ອຍໜຶ່ງ. ຕໍ່ມາແມ່ຄ້າຈະເລືອກເອົາເປັນສີເຂັ້ມ ສີດຳເນາະ ຈິກໄປທີ່ຫາງຕາ ແລ້ວກະໝູນນ້ອຍໆ ໃຊ້ແປງນ້ອຍເດີ້ ຕາມພາບເລີຍເນາະ. ຢ່າລືມຫາງຕາທາງລຸ່ມນຳ ເພື່ອເພີ່ມແບບຄວາມລະມຸນເນາະ ຄວາມລະມຸນໃຫ້ດວງຕາເຮົາ. ແມ່ຄ້າເປັນໄອ. ຕໍ່ມາແມ່ຄ້າຈະໃຊ້ສີຄຣີມທີ່ມັນມີເມັດວິ້ງໆໆໆໜ້ອຍໜຶ່ງເນາະ ທັບລົງໄປທີ່ເປືອກຕາ. ຢ່າລືມເປືອກຕາຊັ້ນລຸ່ມນຳເດີ້ ເພື່ອຄວາມແບ້ວຂອງດວງຕາເຮົາ ເຫັນບໍ່? ມັນຈະໃຫ້ຄວາມແບ້ວ ໃຫ້ dolly eye ໃຫ້ຄວາມແບ້ວທີ່ດວງຕາເນາະ. ແມ່ຄ້າຈະທາທັງສອງຂ້າງ ຢ່າລືມຫົວຕາເລີຍກັນເນາະ ຫົວຕາ ຫົວຕາໃສ່ໄປເລີຍ. ຖັດມາກໍຢ່າລືມທາຢູ່ທີ່ກ້ອງຄິ້ວເດີ້ເນາະ. ແມ່ຄ້າເກັບລາຍລະອຽດໜ້ອຍໜຶ່ງ ແລ້ວກໍທາຢູ່ທີ່ກ້ອງຄິ້ວຕື່ມອີກເທື່ອໜຶ່ງ ແລ້ວກະຫົວຕາຊັ້ນລຸ່ມເນາະ. ໂອເຄ ວ້າວ ແລ້ວໆ ແລ້ວໆ. ຕໍ່ມາກໍຄືແມ່ຄ້າຈະທາອາຍລາຍເນີ. ລືມບອກໄປວ່າທາອິນລາຍເນີແລ້ວເດີ. ພໍດີຢ້ານວິດີໂອມັນຍາວ ກໍເລີຍແບບຕັດໆໆອອກເນາະ, ບາງອັນກໍພາກບໍ່ທັນ ຕັດໄວໂພດ. ໂອເຄ ທາອາຍລາຍເນີເນາະ, ຢ່າລືມຫາງຕາ ຕໍ່ຫາງຕາທາງລຸ່ມນຳ ເພື່ອເຮັດໃຫ້ຕາເຮົາຮູ້ສຶກແບ້ວຂຶ້ນມື້ນີ້. ຂັ້ນຕອນຕໍ່ມາກໍຄືຂັ້ນຕອນການຂຽນຄິ້ວ. ບອກເລີຍວ່າບໍ່ງ່າຍເລີຍໃນການຂຽນຄິ້ວ, ແມ່ຄ້າບໍ່ໄດ້ເກັ່ງປານໃດໃນການຂຽນຄິ້ວເນາະ. ເຮົາກໍຈະມາເລີ່ມນຳກັນເນາະ, ໂຄົນຫົວຄິ້ວ. ແມ່ຄ້າຈະເລີ່ມຈາກກ້ອງຄິ້ວທັງລຸ່ມທັງກາງເນາະ, ແລ້ວກະເລີ່ມທີ່ໂຄນທາງເທິງ ແລ້ວກະມາໃສ່ປາຍຫາງເນາະ. ເຮົາຈະສ້າງໂຄງຂອບນອກກັນກ່ອນ, ຫຼັງຈາກນັ້ນກໍຈະມາລົງລາຍລະອຽດຕື່ມດ້ວຍການເອົາຝຸ່ນແປງເນາະ, ແຕະຝຸ່ນແລ້ວກະທາເບົາໆ ເບົາໆ ເກ່ຍໆໆ ໃຫ້ມັນຮູ້ສຶກແບບລະມຸນຂຶ້ນ. ເຢ ຮຽບຮ້ອຍແລ້ວເນາະ. ຕໍ່ມາຈະມາດັດຂົນຕາກັນ. ດັດເຂົ້າໄປ. ແມ່ຄ້າຈະດັດຂົນຕາລຸ່ມນຳເດີ. ອັນນີ້ຕ້ອງໃຊ້ຄວາມຊຳນານໜ້ອຍໜຶ່ງເນາະ, ແຕ່ວ່າແມ່ຄ້າເປັນຄົນທີ່ແບບຂົນຕາຍາວ. ແລ້ວເຮົາຈະມາຕິດຂົນຕາເນາະ, ແບຣນຂອງເອື້ອຍຕອກ ແມ່ຄ້າມັກແຮງ, ຕິດແລ້ວຮູ້ສຶກວ່າເປັນທຳມະຊາດດີ. ບໍ່ໄດ້ມີຄ່າສະປອນເຊີຫຍັງເດີ, ມັກຮັກແບຣນເພິ່ນເປັນພິເສດເນາະ. ທາກາວລົງໄປ. ງ່າຍໆ ຂັ້ນຕອນການຕິດຂົນຕາກໍຄື ທາກາວລົງໄປແລ້ວໃຊ້ແໜບເນາະ, ໃຊ້ແໜບຕິດ. ແມ່ຄ້າຈະຖະໜັດໃນການວາງທາງກາງກ່ອນ ແລ້ວກໍຄ່ອຍແຕະໆເຂົ້າໄປເນາະ. ຕໍ່ມາຈະທາມັສຄາຣາເນາະ ເພື່ອໃຫ້ກືນກັນລະຫວ່າງຂົນຕາແທ້ເຮົາກັບຂົນຕາປອມ. ແລ້ວກໍທາຂົນຕາລຸ່ມ, ຢ່າລືມຂົນຕາລຸ່ມນຳ. ທາໃຫ້ມັນມີຄວາມມຸ້ງມິ້ງ. ສຳລັບຄົນໃດທີ່ບໍ່ມີຂົນຕາລຸ່ມກໍສາມາດຕິດໄດ້ເນາະ, ມັນຈະເພີ່ມຄວາມແຕກຕ່າງໃຫ້ເຮົາ. ແຕ່ວ່າແມ່ຄ້າເປັນຄົນທີ່ແບບຂົນຕາລຸ່ມຍາວໆເນາະ, ຂົນຕາລຸ່ມມີຢູ່ແລ້ວ ຍາວຢູ່ແລ້ວ ກໍເລີຍປັດມາສຄາຣາເອົາ. ເຢ ຕໍ່ມາເດ ແມ່ນຫຍັງ? ລຸ້ນຄືກັນເດ້ນີ້ ພາກໄປນຳ ລຸ້ນໄປນຳ ກໍຄືປັດແກ້ມນັ້ນເອງເນາະ. ແມ່ຄ້າຈະເລືອກເອົາເປັນສີພີດໆ ເຂັ້ມໆ ໜ້ອຍໜຶ່ງເນາະ, ແຕ່ວ່າແຕະເບົາໆ ບໍ່ຕ້ອງແຕະຫຼາຍເດີ ເກັບລາຍລະອຽດຕື່ມເນາະ. ຕໍ່ມາກໍຄືເພີ່ມມິຕິໃຫ້ໃບໜ້າດ້ວຍການປັດໄຮໄລນັ້ນເອງເນາະ, ໄຮໄລສີຂາປະຈຳ ເປັນສີທອງອ່ອນໆ ທອງມົກໆ ອະ ງາມແຮງ. ເກັບລາຍລະອຽດດ້ວຍແປງນ້ອຍລົງ ແຕ່ວ່າໃຊ້ອັນໂຕໄຮໄລໂຕເກົ່າຫັ້ນແຫຼະ ແຕ້ມໆ ລົງໄປທີ່ປາຍດັງ ຄາງເນາະ ໜ້າຜາກ ເປັນທີ່ຮຽບຮ້ອຍແລ້ວເນາະ. ຕໍ່ມາເຮົາຈະມາລົງລິບກັນ ເຊິ່ງແມ່ຄ້າຈະເລືອກເປັນສີບົວໆ ແດງໆ ໜ້ອຍໜຶ່ງເດີມື້ນີ້ເດີ. ຢາກຈະໃຫ້ຮູ້ສຶກວ່າມັນແບບສົບເຮົາເດັ່ນໜ້ອຍໜຶ່ງ ເພາະວ່າມື້ນີ້ເຮົາຈະແຕ່ງໜ້າໄປໄລຟ໌ສົດກັນ. ແມ່ຄ້າກໍຕ້ອງຈັດເຕັມເລື່ອງສີສົບໜ້ອຍໜຶ່ງ, ສີຕາກໍຕ້ອງຈັດເຕັມໜ້ອຍໜຶ່ງ ເພື່ອໃຫ້ອອກກ້ອງມາດູດີ. ຕໍ່ມາເດເນາະ ລົງໄຮໄລ ລົງໄຮໄລເພື່ອເພີ່ມມິຕິໃຫ້ມັນແບບ ໃຫ້ມັນເຂົ້າກັບທີມດັງເຮົາຫັ້ນນະ. ແມ່ຄ້າຈະລົງຢູ່ທີ່ປາຍສົບ ແລ້ວກໍກ້ອງສົບໜ້ອຍໜຶ່ງ. ຮຽບຮ້ອຍແລ້ວ ວ້າວ ແລະນີ້ກໍຄືລຸກທີ່ແມ່ຄ້າຈະແຕ່ງໄປປະມູນມື້ນີ້. ແຕ່ນີ້ບໍ່ແມ່ນຊຸດເນາະ, ຊຸດແທ້ໆ ມາເບິ່ງກັນ. ແລະຈົບໄປແລ້ວເນາະ ກັບ How to ການແຕ່ງໜ້າໄປປະມູນເພັດແທ້ກັນເນາະ. ຂອບໃຈທຸກຄົນທີ່ວ່າຕິດຕາມແມ່ຄ້າມາຈົນຮອດວິນາທີສຸດທ້າຍເນາະ. ຫວັງວ່າຄລິບນີ້ຈະເປັນອີກໜຶ່ງຄວາມຮູ້ໃຫ້ແກ່ສາວໆ ທີ່ກຳລັງຢາກຈະແຕ່ງໜ້າອອກງານ, ແຕ່ງໜ້າໄປດອງເບາະ ຫຼືວ່າແຕ່ງໜ້າໄປປາຕີ້ຈັ່ງຊີ້ ກໍສາມາດໃຊ້ປະຍຸກໃຊ້ໄດ້ຄືກັນເນາະ. ຈັ່ງໃດກໍຝາກຕິດຕາມ Facebook Fanpage Lady Charm by Penny ແລະກະ YouTube Channel ເນາະ Lady Charm by Penny ເດີ. ແມ່ຄ້າຈະມາອັບເດດຄລິບວິດີໂອ How to ແຕ່ງໜ້າ, How to ເລືອກເຄື່ອງປະດັບ, How to ການແຕ່ງກາຍແນວໃດໃຫ້ເໝາະສົມແຕ່ລະວາລະໂອກາດເນາະ. ມື້ນີ້ແມ່ຄ້າຂໍໂຕບາຍບາຍໄປກ່ອນເດີ. ຂໍໃຫ້ທຸກຄົນໂຊກດີມີໄຊ. ບາຍບາຍ.